ມື້ທີສີ່. ເຊົ້າຂອງມື້ທີສີ່ ຂ້ອຍຫອບເຄື່ອງຂອງອີລຸງຕຸງນັງຄືກັບຕອນທີ່ຂ້ອຍມາ. ເອື້ອຍໄດ້ກຽມຂອງຕ້ອນເມືອຝາກພໍ່ແມ່ຢູ່ບ້ານ ດ້ວຍປາເອືອບທີ່ໄດ້ຈາກການໃສ່ມອງຢູ່ບຶງຂ້າງເຮືອນນີ້ ພ້ອມບັ້ງປາກະເຕົາໜຶ່ງບັ້ງ. ຂ້ອຍຄິດເສຍດາຍ ແລະ ອາໄລຕໍ່ເວລາທີ່ຈວນຈະສິ້ນສຸດລົງໃນການມາຢ້ຽມເຢືອນຄັ້ງນີ້, ແຕ່ສຸດທ້າຍ ການຈາກລາກໍຄົງເປັນການເລີ່ມຕົ້ນໃໝ່ທີ່ດີທີ່ສຸດ. ມື້ທີສີ່ຂອງຂ້ອຍ ມີຈຸດໝາຍປາຍທາງທີ່ບ້ານດອນຊຽງຫຼ້າ, ແຕ່ມີສິ່ງທີ່ພິເສດລະຫວ່າງທາງທີ່ຂ້ອຍວາງແຜນຈະແວ່, ນັ້ນກໍຄື ພູອາສາ. ການເດີນທາງຂອງຂ້ອຍເລີ່ມຈາກເສັ້ນທາງເດີມ, ແຕ່ຈະລັດເລາະຜ່າກາງບຶງທີ່ສາມາດໄປໄດ້ສະເພາະແຕ່ຊ່ວງລະດູແລ້ງ. ເສັ້ນທາງຈະສັ້ນລົງກວ່າປົກກະຕິເຄິ່ງໜຶ່ງ. ລະຫວ່າງນັ້ນ, ເຮົາສາມາດເຫັນຖຽງນານ້ອຍໆທີ່ຕັ້ງລຽງກັນຢູ່ໃນເຂດບຶງ. ນັ້ນແມ່ນຖຽງນາຂອງປະຊາຊົນທີ່ເຂົາເຈົ້າຍ້າຍຄືນໄປຢູ່ບ້ານຕັ້ງແຕ່ຫຼັງກ່ຽວເຂົ້າແລ້ວ. ທີ່ນີ້ຈຶ່ງຮ້າງເປົ່າ. ສິ່ງທີ່ມີຊີວິດກໍຄົງມີພຽງຄົນຂັບລົດທີ່ດົນໆຈຶ່ງຄ່ອຍເຫັນໄປມາ ແລະ ສຽງນົກສຽງໜູເທົ່ານັ້ນ. ຫຼັງຈາກຂີ່ລົດມາໄກເຕີບ, ຂ້ອຍກໍພົບທາງທີ່ອອກສູ່ທາງໃຫຍ່ທີ່ຂ້ອຍເຄີຍມາ. ຈາກນັ້ນຂ້ອຍກໍບິດຄັນເລັ່ງ ແລ້ວຂຶ້ນພູອາສາຕໍ່. ນີ້ຖືເປັນຄັ້ງທຳອິດທີ່ຂ້ອຍຈະໄດ້ໄປສຳຜັດ, ເພາະຜ່ານມາພຽງໄດ້ຍິນຊື່ສຽງລຽງນາມເທົ່ານັ້ນ. ເມື່ອຂີ່ມາດົນເຕີບ, ຂ້ອຍຢຽບເບກຄ່ອຍໆເພື່ອຜ່ອນຄວາມໄວ, ຍ້ອນປ້າຍບອກຊື່ບ້ານທີ່ຂ້ອຍຕ້ອງແວ່ເຂົ້າໄປ. ນີ້ຖືເປັນການຕ້ອນຮັບທີ່ດີໃນການມາຢ້ຽມຢາມຂອງຂ້ອຍ, ເພາະສັງເກດເຫັນວ່າດິນແດງທີ່ຕັດເຂົ້າບ້ານຍັງໃໝ່ອ່ຽມ, ບໍ່ມີຂຸມພໍແຕ່ໜ້ອຍ. ເມື່ອຂີ່ລົດເຂົ້າມາບ້ານ, ຈະເຫັນໂຮງຮຽນປະຖົມສົມບູນພ້ອມປ້າຍບອກທາງທີ່ຊີ້ໄປທາງແຍກຂວາມືວ່າ ພູອາສາ 2.2 ກິໂລແມັດ. ຂ້ອຍຈອດຖ່າຍຮູບ ແລະ ສັງເກດເຫັນພາຍໃນບ້ານ ປາກົດມີພຽງຄວາມມິດງຽບ, ບໍ່ເຫັນນັກທ່ອງທ່ຽວ ແລະ ການໄປມາຂອງປະຊາຊົນແໜ້ນໜາພໍເທົ່າໃດ. ແຕ່ນີ້ຄົງບໍ່ແມ່ນເວລາສຳລັບການຕັ້ງຂໍ້ສົງໄສ, ຂ້ອຍຈຶ່ງບິດຄັນເລັ່ງຂຶ້ນສູ່ພູອາສາ. ການຂຶ້ນພູອາສາໃນເບື້ອງຕົ້ນ ມີຄວາມສູງຊັນຂອງເສັ້ນທາງຢູ່ເລັກນ້ອຍ ແລະ ມີຄ້ອຍຕໍ່ໆກັນ. ຫຼັງຈາກຂີ່ລົດເຂົ້າມາໃນໄລຍະໜຶ່ງ, ຈະພົບເຫັນປ້າຍທີ່ບອກບັນດາຂໍ້ຫ້າມໃນເຂດຟື້ນຟູປ່າໄມ້ແບບທຳມະຊາດ ທີ່ຫ້າມນັກທ່ອງທ່ຽວ ແລະ ປະຊາຊົນທີ່ເຂົ້າມາໃນເຂດນີ້ປະຕິບັດ. ການເດີນທາງຂຶ້ນພູໃຊ້ເວລາພຽງສັ້ນໆ, ຂ້ອຍກໍໄດ້ພົບພະລານຫີນດ້ານເທິງຂອງພູ ທີ່ອາດຈະຫຍຸ້ງຍາກແດ່ສຳລັບລົດຈັກທີ່ຈະປີນໄຕ່ຂຶ້ນໄປ. ເມື່ອຂັບຂຶ້ນມາໄລຍະໜຶ່ງ, ຂ້ອຍຮູ້ສຶກໂລ່ງໃຈ ເພາະມີສາຍລົມເຢັນໆ. ໂອເຄ, ຕອນນີ້ເຮົາມາຮອດພູອາສາ, ດ້ານເທິງພູອາສາແລ້ວ, ແຕ່ວ່າບໍ່ແມ່ນຈຸດທີ່ມີການຂຸດຂີ້ຫີນຂຶ້ນ, ຈຸດແມ່ນຢູ່ເທິງພຸ້ນ, ຈຸດທີ່ເຮົາຊິໄປ. ແຕ່ວ່າຈຸດນີ້ເປັນຈຸດໜຶ່ງທີ່ສາມາດຊົມວິວໄດ້ ແລະ ວິວທີ່ແນມລົງໄປເຫັນເຮືອນຊານ, ໄຮ່ນາຕາກ້າ ແລະ ບ່ອນເຮັດຢູ່ທຳກິນຂອງປະຊາຊົນເຂດນີ້. ນີ້ຖືເປັນຈຸດທຳອິດທີ່ເຮັດໃຫ້ຂ້ອຍຮູ້ສຶກດີໃຈ, ບໍ່ຜິດຫວັງທີ່ເລືອກເດີນທາງຂຶ້ນມາ. ຫຼັງຈາກຊົມວິວຢ່າງເຕັມອີ່ມ, ຂ້ອຍກໍຕ້ອງຮູ້ສຶກໂດດດ່ຽວມາທັນທີທັນໃດ, ເພາະພາບທີ່ເຫັນຕໍ່ໜ້າ ມີພຽງສາລາ ແລະ ບ່ອນສຳລັບກຽມຂຶ້ນຊ້າງ ທີ່ບໍ່ມີຄົນ ແລະ ຊ້າງ ຄືກັບຕອນທີ່ຂ້ອຍຄິດໄວ້. ນີ້ອາດເປັນຄຳຕອບຂອງຄວາມສົງໄສຂອງຂ້ອຍກ່ອນຂຶ້ນພູ. ດ້ວຍເຫດນີ້ຈຶ່ງບໍ່ຄ່ອຍເຫັນນັກທ່ອງທ່ຽວເດີນທາງໄປມາ. ຫຼັງຜ່ານຈຸດໂດດດ່ຽວຂຶ້ນມາ, ຂ້ອຍກໍພົບກັບຈຸດທີ່ເຮັດໃຫ້ຂ້ອຍຂົນຄີງລຸກ, ເພາະພາບທີ່ຢູ່ຕໍ່ໜ້າ ຄືໂງ່ນຫີນທີ່ກໍ່ລຽງກັນຂຶ້ນເປັນເສົາ, ແນມໄປຄ້າຍຄືກັບປ້ອມປາການ ຫວງຫ້າມຄົນພາຍນອກເຂົ້າໃກ້. ແຕ່ສຸດທ້າຍ, ຂ້ອຍກໍຖິ້ມຄວາມຢ້ານກົວໄວ້ເບື້ອງຫຼັງ ແລະ ບິດຄັນເລັ່ງເຂົ້າສູ່ປ້ອມປາການນັ້ນ. ເມື່ອເຂົ້າໄປຮອດດ້ານໃນ, ສິ່ງທີ່ມີຊີວິດທີ່ຂ້ອຍສາມາດສຳຜັດໄດ້ ກໍຄົງມີພຽງຕົ້ນໄມ້, ສຽງນົກ, ສຽງໜູເທົ່ານັ້ນ. ແຕ່ຢູ່ໆ ຂ້ອຍກໍເຫັນຕົວແທນສິ່ງທີ່ມີຊີວິດ, ນັ້ນກໍຄືເກີບຜູ້ຍິງໜຶ່ງຄູ່ທີ່ຈອດປະໄວ້ທ່າມກາງພະລານຫີນທີ່ມີແສງແດດແຜດເຜົາ. ເກີບຄູ່ນີ້ ເຈົ້າຂອງຂອງມັນຄົງບໍ່ອາໄລອາວອນຫຍັງ, ເພາະຂ້າງຂວາກໍຂາດໄປແລ້ວ. ແຕ່ຮູ້ບໍ່, ຂ້ອຍສຳຜັດຮູ້ສຶກອຸ່ນໃຈຫຼາຍຂຶ້ນເມື່ອເຫັນເກີບຄູ່ນີ້. ຫຼັງຈາກຈອດລົດຄັນງາມໆຂອງພໍ່ໄວ້ໃຕ້ຮົ່ມໄມ້, ຂ້ອຍກໍເຫຼືອບມອງໄປອ້ອມຮອບຕົວ. ນີ້ຄົງເປັນສິ່ງມະຫັດສະຈັນຢ່າງໜຶ່ງທີ່ຂ້ອຍເຄີຍໄດ້ສຳຜັດ, ເຊິ່ງສະຖານທີ່ແຫ່ງນີ້ ອີງຕາມພົງສາວະດານລາວຂອງມະຫາສີລາ ວິລະວົງ ປີ 1966 ວ່າກັນວ່າ ມີຊາຍຄົນໜຶ່ງຊື່ທ້າວສາ ໄດ້ບວດເປັນຄູບາ, ໄດ້ຈົບການສຶກສາຮ່ຳຮຽນຈາກສະຫຍາມ ແລ້ວກັບຄືນບ້ານ. ໃນເວລາຕໍ່ມາ ປີ ຄ.ສ. 1815 ຄູບາໄດ້ນຳພາປະຊາຊົນສ້າງສະຖານທີ່ສັກສິດຂຶ້ນ, ນັ້ນກໍຄືວັດພູອາສານີ້ເອງ. ນັບເປັນເວລາຫຼາຍສະຕະວັດແລ້ວ ທີ່ສະຖານທີ່ແຫ່ງນີ້ຖືກສ້າງຂຶ້ນ, ແຕ່ເບິ່ງຄືວ່າການເວລາຈະບໍ່ສາມາດທຳລາຍເທວະສະຖານແຫ່ງນີ້ໄດ້. ຢູ່ໃຈກາງຂອງກຳແພງ ຈະພົບເຫັນຫີນທີ່ຖືກລຽງກັນຂຶ້ນ ຄ້າຍຄືກັບເຄີຍໃຊ້ເປັນບ່ອນຢູ່ອາໄສ. ສ່ວນດ້ານຕາເວັນອອກ ຈະພົບເຫັນຫີນທີ່ຖືກລຽງກັນຂຶ້ນ ຄ້າຍຄືກັບເປັນພະທາດ, ເຊິ່ງດ້ານໃນຈະແນມເຫັນພະພຸດທະຮູບສະໄໝໃໝ່. ດ້ານຂ້າງຂອງກຳແພງ ທາງທິດຕາເວັນອອກສຽງໃຕ້, ຂ້ອຍພົບເຫັນສານ້ຳທີ່ບໍ່ໜ້າເຊື່ອວ່າເທິງພະລານຫີນອັນແຫ້ງແລ້ງແຫ່ງນີ້ ຈະຍັງຄົງຫຼົງເຫຼືອນ້ຳໄວ້ຢູ່. ຂ້ອຍຮູ້ສຶກອັດສະຈັນໃຈກັບສິ່ງທີ່ຢູ່ຕໍ່ໜ້າ, ຈົນເວລາລ່ວງເລີຍໄປຫຼາຍຊົ່ວໂມງ. ນີ້ຄືສິ່ງທີ່ຂ້ອຍຕ້ອງໄດ້ພົບພໍ້ຢູ່ສະເໝີ ແລະ ຕ້ອງເຂົ້າໃຈວ່າ ມີເວລາໄດ້ພົບພໍ້ ກໍຕ້ອງມີເວລາທີ່ຈຳຕ້ອງຈາກ. ຂ້ອຍຈຶ່ງຕ້ອງໃຊ້ເວລາທຸກວິນາທີໃຫ້ມີຄຸນຄ່າທີ່ສຸດ. ການເດີນທາງໃນຄັ້ງນີ້, ຂ້ອຍຕ້ອງຂອບໃຈຕົວເອງທີ່ກ້າຖິ້ມຄວາມຢ້ານກົວ ເພື່ອຄົ້ນຫາສິ່ງທີ່ດີກວ່າໃນຕໍ່ໜ້າ. ລາກ່ອນ ພູອາສາ.